ະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ອອກແຈ້ງການວັນທີ 18 ທັນວາ 2025 ແຈ້ງມາຍັງບັນດາທ່ານບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາກລັດ ແລະ ເອກະຊົນຊາບວ່າ ພາຍຫຼັງທີ່ໄດ້ມີການປັບປຸງກົງຈັກການຈັດຕັ້ງ ໂດຍການຮ່ວມພະແນກພະລັງງານ ແລະ ບໍ່ແຮ່ ກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໂຮມເຂົ້າກັນ ມີຊື່ໃໝ່ວ່າ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈຶ່ງຂໍແຈ້ງມາຍັງບັນດາທ່ານກ່ຽວກັບການພົວພັນວຽກງານ ແລະ ຮັບເອກະສານຂາເຂົ້າຂອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນຄື ໜຶ່ງ ນັບແຕ່ວັນທີ 19 ທັນວາ 2025 ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຍົກຍ້າຍໄປຢູ່ບ່ອນໃໝ່ ຈຶ່ງປິດຮັບເອກະສານຂາເຂົ້າ ແລະ ການພົວພັນວຽກງານຢູ່ຕຶກພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນຕຶກເກົ່າ ຕັ້ງຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສອງ ນັບແຕ່ວັນທີ 22 ທັນວາ 2025 ການເຮັດວຽກຂອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແມ່ນເຄື່ອນໄຫວຢູ່ຕຶກໃໝ່ ເຊິ່ງຕັ້ງຢູ່ຖະໜົນ 450 ປີ ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ.